ສະບາຍດີທຸກທ່ານ ແລ້ວກໍນ້ອງໆທັງຫຼາຍນະ. ມື້ນີ້ຂ້າພະເຈົ້າຈະມາສອນສູດ indirect ເນາະ, ເຊິ່ງເປັນສູດທີ່ວ່າມີພະລັງ, ຄັນຊິເວົ້າແລ້ວນະ, ພະລັງກໍຄືສູດຕົວກິນເລີຍນະ. ຖ້າໃຜຮຽນຮູ້ຕົວ indirect ເນາະ, ມັນຈະໄປຜັນຂະຫຍາຍສູດອື່ນໆໄດ້ອີກເນາະ, ແລ້ວກໍມີການເຮັດແບບໂອໂຕ້ກວ່າເກົ່າ. ແຕ່ມື້ນີ້ຂ້າພະເຈົ້າຈະມາສອນເປັນເບສິກວ່າ indirect ມັນໝາຍເຖິງຫຍັງເນາະ. Indirect ຂ້າພະເຈົ້າໄດ້ເຮັດອອກມານີ້ເນາະ, ກໍຄືມັນມີຢູ່ຫຼາຍຢ່າງເນາະ ໃຊ້ indirect. ແຕ່ມື້ນີ້ຂ້າພະເຈົ້າສອນອັນທີໜຶ່ງ ກໍຄື reference to a cell ໝາຍເຖິງເຮົາຈະເນັ້ນໄປຫາເຊວຕົວໃດຕົວໜຶ່ງເນາະ, ໂດຍທີ່ເຮົາເຮັດຈັ່ງຊີ້. ຍົກຕົວຢ່າງວ່າ ຂ້າພະເຈົ້າເຮັດຈັ່ງຊີ້, ຖ້າເຮົາເຮັດແບບ simple ນະ ຈະເທົ່າກັບ ຂ້າພະເຈົ້າໝາຍນີ້ວ່າ ອັນນີ້ຈະເປັນແຖວ E ອັນນີ້ຈະເປັນ E16 ເນາະ, ເຫັນບໍ່? ກໍເທົ່າກັບ U79 ເນາະ. ຖ້າເຮົາໃຊ້ indirect ເນາະ, ເຮົາເຮັດຈັ່ງຊີ້, ຂ້າພະເຈົ້າໃສ່ E16 ຢູ່ນີ້ເນາະ, E16 ຢູ່ນີ້, ເຮົາຂຽນສູດໃສ່ indirect ອອກມາເນາະ, ເປີດວົງເລັບ ແລ້ວກໍຕິກໃສ່ນີ້, ຕິກໃສ່ນີ້ ແລ້ວກໍປິດວົງເລັບ. ພຽງເທົ່ານີ້ ກໍມັນກໍຈະໄປດຶງຂໍ້ມູນ E16 ອອກມາປຶບ ອອກ ເຫັນບໍ່? ອອກ 79 ເນາະ. ຖ້າຂ້າພະເຈົ້າເຮັດໄປອີກ ກໍຄືລອງໃສ່ເປັນ H3 H3 ກໍຄືນີ້ H3 ກໍຄືແຖວນີ້, ເບິ່ງເດີ ມັນຈະດຶງອອກມາເປັນ 93 ເນາະ. ສະນັ້ນ indirect ກໍຄືເຮົາ refer ຫາຂໍ້ມູນທີ່ວ່າຢູ່ໃນເຊວ. ຖ້າໃຜຮູ້ພື້ນຖານຕົວນີ້ແລ້ວນະ, ເຮົາຈະໄປໝູນໃຊ້ໃນໂຕບົດຮຽນ advance ຫຼືວ່າຂັ້ນເທບຂອງຂ້າພະເຈົ້າໄດ້ອີກເນາະ, ເພາະວ່າຂ້າພະເຈົ້າຈະມີສອນຕົວນີ້ໄປອີກ, ເຊິ່ງວ່າເປັນໂຕສູດທີ່ວ່າຊ່ວຍໄດ້ຫຼາຍເນາະ, ໄດ້ຫຼາຍກໍຄືເຮົາຈະບໍ່ຕ້ອງໄປ ເວລາເຮົາມີອັນໄຟລ໌ Excel ຫຼາຍໆຊີດຫັ້ນນະ, ເຮົາບໍ່ຈຳເປັນຈະຕ້ອງໄປຕິກ ຫຼືວ່າໄປເລືອກຢູ່ຊີດນັ້ນ, ເຮົາໃຊ້ indirect ແລ້ວ refer ຫາ ຫຼືວ່າຊີ້ທາງໄປ, ມັນກໍຈະໄປດຶງຂໍ້ມູນຢູ່ໃນຊີດນັ້ນມາເນາະ. ແຕ່ ນະ ປັດຈຸບັນຂ້າພະເຈົ້າສອນພຽງແຕ່ການດຶງຂໍ້ມູນໃນເຊວຂອງອັນນັ້ນ ໃນຊີດດຽວຊື່ໆເນາະ. ໂອເຄ ລອງເບິ່ງອີກເທື່ອໜຶ່ງ ກໍຄືລອງໃສ່ວ່າແຖວ D ເນາະ, ຕົວຢ່າງວ່າຂ້າພະເຈົ້າ D6 ເນາະ, ກໍຄືແຖວທີ 6 ຂອງ D ເນາະ, ໃສ່ຢູ່ນີ້ D6 ບໍ່ D6 ອອກຢູ່ 53 ນີ້. ສະນັ້ນ ການທີ່ເຮົາເຮັດສູດ indirect ເຮົາຈະ ຕົວນີ້ຈະໄປຕິກຫາຕົວນີ້ ມັນຈະບອກເລີຍວ່າ ໂຕທີ່ເຈົ້າຈະຊອກຢູ່ D6 ຫັ້ນນະ ມັນຈະດຶງອອກມາເລີຍເນາະ, ອອກມາເລີຍວ່າເປັນ 53 ເນາະ. ຖ້າເຮັດແບບ simple ກໍຄືເຮົາຈະເທົ່າກັບ ແລ້ວໄປຕິກໃສ່ນີ້ເອົາເລີຍເນາະ. ເຊິ່ງເປັນຫຍັງວ່າ ຄືເຮົາບໍ່ຕິກເອົາເລີຍ ເປັນຫຍັງຕ້ອງເປັນ indirect? ຄືສູດຕົວນີ້ຈະເປັນພື້ນຖານໄປຊ່ວຍໂຕ ຄືເວົ້າເມື່ອກີ້ນີ້ແຫຼະ ໃນການດຶງຂໍ້ມູນຈາກຊີດເນາະ, ແລ້ວຈະໄດ້ໄປຮຽນໂຕ advance ເຊິ່ງຈະເຂົ້າໃຈຫຼາຍຂຶ້ນເນາະ. ແຕ່ຕົວນີ້ໃຫ້ຮູ້ແບບຫຼັກໆພື້ນຖານກ່ອນວ່າ ໂອ້ indirect ນີ້ ມັນເປັນຈັ່ງຊີ້ເນາະ ຊີ້ນະ, ເວລາມັນ refer ຫາ ມັນກໍຈະ refer ຫາ ເອົາດຶງຕົວເລກນັ້ນມາໃຫ້ເນາະ. ໂອເຄ ກໍສູດນີ້ກໍໝົດຕົວນີ້ ໃຫ້ຮູ້ພື້ນຖານກ່ອນ. ໃຜທີ່ຈະໄປຮຽນ advance ຫຼືວ່າຂັ້ນ expert ຈະຕ້ອງໄດ້ຕິດຕາມ ແລ້ວກໍຮຽນໄປເພີ່ມເນາະ, ເຊິ່ງຂ້າພະເຈົ້າຈະໂພສລົງໃນເພຈເນາະ ວ່າການໃຊ້ສູດ indirect ມັນເຮັດໂອໂຕ້ໄຟລ໌ແບບໃດເນາະ. ຂໍຂອບໃຈ.